ປາເຂັງ ມີແຕ່ປາເຂັງເບິດບໍ່ນີ້? ປາເຂັງກັບປານິນ ປາເຂັງກັບປານິນ. ປານິນ ບັກຫຼາຍ ຫຼາຍນີ້ ແມ່ນເບິດ. ເອີ ໃຫຍ່ເບິດລະ. ຕອນນັ້ນເຈົ້າ ຕອນນັ້ນໄດ້ແລ້ວບໍ່ ເດືອນປາຍ 2 ເດືອນ? ໂອ້ຍ ສ່ຳນິ້ວມືເຈົ້າເບິ່ງຕິ ໃນເດືອນປາຍມັນຍັງໃຫຍ່ປານນີ້. ເຮັດເບັດໄວ້ຊິດແດ່ຈັກກະ ຊິດດິນ ເອົາບ່ວງມາ ບໍ່ນະ ບໍ່ເອົາບ່ວງນະ ແບບ ຕ້ອງຊິດເບັດມັນຈັ່ງມ່ວນ. ບ້ານສວນເພິ່ນ ປາຍ 1,500 ປາເຂັງ ສຳລັບປາເຂັງ. ໂຕໃດໃຫຍ່ ໂຕນ້ອຍ ໂຕນີ້ບໍ່? ແບບນີ້ກໍມີຄວາມສຸກ ແບບບ້ານນາ. ບາດໂຕນີ້ເດ ໃສ່ອີກ ປາເຂັງຢ່າງດຽວ. ອູ້ ປາເຂັງຢ່າງດຽວບໍ່? ໂຕນ້ອຍບໍ່? ອາທິດໜຶ່ງ. ໂອ້ ປາເຂັງນ້ອຍບໍ່? ເອີ ມັນໃຫຍ່ຈະຄ່ອຍປ່ອຍອອກ. ແມ່ນ ເອົາມາ ອະນຸບານກ່ອນ ອະນຸບານກ່ອນ. ໂອ້ ວ່າມັນທັນນ້ຳໄດ້ກ່ອນ. ພີ້ ມາເບິ່ງຢູ່ພີ້ໃຫ້ ພີ້ເນາະ. ໂຕນີ້ໄດ້ເຍອະກັນໄດ້ບໍ່ ເດືອນໜຶ່ງ? ມາເບິ່ງປາ ເດືອນໜຶ່ງ ປາເຂັງ. ການກະເສດແບບພໍພຽງ. ຕົ້ນທຸລຽນເພິ່ນກໍມີ. ໂອ້ ປາເຂັງນີ້ທິດປາຍ ນີ້ປາເຂັງທິດປາຍພຸ້ນນະ. ໂອ້ ໂລໜຶ່ງ 2 ໂລ ມັນກໍໂລເທົ່າໃດຫະ? ໂລໜຶ່ງ 480,000. ໂລໜຶ່ງ 480,000. ນີ້ ໂຕນີ້ນີ້ ຂອງນີ້ ເອີ ເຂັງຢ່າງດຽວເລີຍ. ມີແຕ່ປາເຂັງຢ່າງດຽວແມ່ນບໍ່ນີ້? ເດືອນປາຍ ໂລ 480,000. ໂອ້ຍ ໂລໜຶ່ງກໍໄດ້ ເຮົາຊື້ສ່ຳໂລ ໂລໜຶ່ງນີ້ກໍເຫຼືອເຟືອແລ້ວນະ. ເອົາໄປໃສ່ອັນນີ້ ໄປເອົາໂຕໃຫຍ່ ໂຕໃຫຍ່ມັນກໍເສຍໄປຊື່. ເອີ ໂຕນີ້ກັບປາ ລົງທຶນໂຕນີ້ລ້ານປາຍ. ບໍ່ 2 ໂລບໍ່ຢູ່ນີ້ 3 ໂລ. ຖືກຢູ່. ເພິ່ນເຮັດຄອງໃສ່ໄກ່ນີ້ 1,200 ລ້ຽງຢູ່ນຳເຮືອນນຳຊານນີ້. ໄປເບິ່ງຕິ 1,200 ກັບປານິນໂລໜຶ່ງ. ຂອງທ່ານໝໍ ທ່ານໝໍສາຍລົມ. ໂອ້ ມັນກໍມ່ວນເດີເວີຍ. ໂອເຄຮະ ສາກາຍສາກະມີແຕ່ບຳບັດນ້ຳ ມັນກໍຢາກດູດອອກ. ນ້ຳມັນບໍ່ລົ້ນຕິຍາມຝົນຕົກ. ໂຕນັ້ນປາອີ່ຫຍັງໂຕນັ້ນ? ໂອ້ ເຮົາໃສ່ທໍ່ລະບາຍເນາະ. ໂຕນີ້ປາອີ່ຫຍັງ? ປາເຂັງ. ເນັ້ນໄປສອງປານະ ປາ ປາທີ່ນ້ອງ ປາ ເອີ ປາອັນນັ້ນ ຈັກໜອງເນາະ ເບິ່ງເດີ ໜຶ່ງ ສອງ ປານິນເນາະ ເອີ ໂຕນີ້ ສາມ ສີ່ ສາມສີ່ໜອງເນາະ. ເອົາປາດຸກລົງ. ໂຕນີ້ 5 ແມັດ 10 ແມັດ ສອງໜອງ. ປາດຸກມັນລົງເອງກໍມີ. ນີ້ແຫຼະ ຢູ່ປະຕູເຈົ້າກໍເປັນຫ່ວງ ເຈົ້າຕ້ອງເອົາແຍງອັນນັ້ນໃສ່. ເອີ ບັດມັນໃຫຍ່ ມັນບໍ່ທັນໃຫຍ່ເດ້ ຄັນມັນໃຫຍ່ນີ້ອອກເບິດເລີຍນີ້. ມັນມີຕົວໃຫຍ່ມັນລັກອອກມາ ເພາະວ່າມັນບືນເດ້ປາເຂັງ. ບາງທີມັນຍ່າງລິ້ວໆໆ ໄວ້ເປັນໄວ້. ເກັບ 30 ໂຕ ແຕ່ວ່າໂລປາຍ ເກືອບ 2 ໂລ ມັນໄປເກັບເພິ່ນໄຂ່ເຕັມທ້ອງ. ລ້ຽງປາເຂັງ. ຄັກໆໆ ບັດໂຕນັ້ນໄດ້ລ້ຽງຫຍັງໂຕນັ້ນ? ປູກ ມີແຕ່ລ້ຽງຊື່ ເອີ ອັນນັ້ນມີແຕ່ປູກຊື່ໆບໍ່ ບໍ່ໄດ້ໃສ່ປາບໍ່? ແລ້ວກໍໄປລົງໃໝ່ໂຕນັ້ນ. ເອົາແໜໄປລົງ ໃຫ້ໄກ່ກິນ ເອົາໄວ້ໃຫ້ໄກ່ເນາະ ແໜແດງເນາະ. ໄກ່ເຂົາປະຢັດ ໄກ່ມັນກິນແໜແດງເນາະ. ກະເສດອ້ອມເຮືອນອ້ອມຊານເພິ່ນ ເປັນຕາມ່ວນເດ້ແນວນີ້. 20 ເຊັນ. ເອົານີ້ ບໍ່ 20 ເຊັນ. ເອົາດິນຈີ່ ປາເຂັງຄືກັນບໍ່ນີ້? ບໍ່ ບໍ່ມີຫຍັງ ລ້ຽງໝໍນີ້. ໂອ້ ລ້ຽງ ແໜແດງໃຫ້ໄກ່ ສຳລັບລ້ຽງແໜແດງ ໃຫ້ມັນກິນ ເອົາໄວ້ໃຫ້ໄກ່. ເອີ ໂອ້ ກິນດີ ຄັກນະນີ້ ບໍ່ ປະຢັດຫົວອາຫານ ປະຢັດ ແນ່ ລ້ຽງໄກ່ເນາະ ລ້ຽງໄກ່ເຮົາຕ້ອງລ້ຽງແໜແດງນຳເນາະ. ຫວານ ແມ່ນຫຍັງ? ເຄີຍກິນບໍ່ຢູ່ບ້ານເຈົ້າ? ໝາກອີ່ຫຍັງເອີ້ນ? ໝາກສົ້ມນາວ ບັກນາວໂຮ ນີ້ ຕົວວ່ານາງ 12 ຫັ້ນເດ້. ໂອ້ ສົ້ມຄັກ. ເອີ ຕາສະຫວ່າງແຈ້ງເລີຍ. ໝາກມ່ວງເພິ່ນ ງາມໆ ຄັກໆ. ພາມາເບິ່ງກະເສດພໍພຽງ ໂອ້ຍ ຄັກຫຼາຍເພິ່ນເຮັດ ປູກ ທັງປູກທັງລ້ຽງອ້ອມເຮືອນອ້ອມຊານ ລ້ຽງເປັດລ້ຽງໄກ່. ຄັກຫຼາຍ ຄັກຫຼາຍ. ໄກ່ຈະວ່າຊິເອົາໄວ້ໃຫ້ພໍ່ແມ່. ເອົາ ມີແຕ່